ໄປຕິດຕາມທີ່ການຖະແຫຼງຂ່າວງານວາງສະແດງຢາພື້ນເມືອງຂອງສະມາຄົມອະນຸລັກຢາພື້ນເມືອງລາວຄັ້ງທີ 2 ເພື່ອສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 12 ຫາ 13 ທັນວາ 2025 ທີ່ຈະມາເຖິງນີ້ ຢູ່ຫໍພິພິທະພັນໄກສອນ ພົມວິຫານ ນະຄອນຫຼວງວຽງຈັນ ໂດຍມີຜູ້ປະກອບການຜະລິດຕະພັນຢາພື້ນເມືອງລາວເຂົ້າຮ່ວມຫຼາຍກວ່າ 30 ຫົວໜ່ວຍທຸລະກິດ. ໃນຕອນແລງຂອງວັນທີ 9 ທັນວາ 2025 ທີ່ຫໍພິພິທະພັນໄກສອນ ພົມວິຫານ, ດຣ. ບຸນເລື່ອນ ດວງເດືອນ ຫົວໜ້າສະຖາບັນການແພດ ແລະ ການຢາພື້ນເມືອງ ກະຊວງສາທາລະນະສຸກ ທັງເປັນຮອງປະທານສະມາຄົມອະນຸລັກຢາພື້ນເມືອງລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນວ່າ ສະຖາບັນການແພດ ແລະ ຢາພື້ນເມືອງ ກະຊວງສາທາລະນະສຸກ ຮ່ວມກັບສະມາຄົມອະນຸລັກຢາພື້ນເມືອງລາວ ຈະຈັດງານວາງສະແດງຢາພື້ນເມືອງຂອງສະມາຄົມອະນຸລັກຢາພື້ນເມືອງລາວຄັ້ງທີ 2 ຢ່າງເປັນທາງການ ໃນວັນທີ 12 ຫາ 13 ທັນວາ 2025 ຢູ່ຫໍພິພິທະພັນໄກສອນ ພົມວິຫານ ເພື່ອສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ເພື່ອສະເຫຼີມສະຫຼອງວັນສ້າງຕັ້ງສະມາຄົມອະນຸລັກຢາພື້ນເມືອງລາວ ຄົບຮອບ 3 ປີ, ທັງເປັນການສົ່ງເສີມ ເປີດໂອກາດໃຫ້ຜູ້ປະກອບການຜະລິດຕະພັນຢາພື້ນເມືອງ ກໍຄືສະມາຊິກພາຍໃນສະມາຄົມອະນຸລັກຢາພື້ນເມືອງລາວ ໄດ້ນຳຜະລິດຕະພັນຂອງຕົນເອງມາວາງສະແດງ ແລະ ຈຳໜ່າຍໃຫ້ສັງຄົມ ກໍຄືປະຊາຊົນລາວບັນດາເຜົ່າໄດ້ຮັບຮູ້, ໄດ້ນຳໃຊ້ຜະລິດຕະພັນຢາພື້ນເມືອງລາວຢ່າງທົ່ວເຖິງ. ພ້ອມນີ້ຍັງເປັນການຊຸກຍູ້ສົ່ງເສີມໃຫ້ຄົນລາວຫັນມາຊົມໃຊ້ຜະລິດຕະພັນຢາພື້ນເມືອງລາວ ທີ່ຜະລິດໂດຍຄົນລາວ ທີ່ມີຄຸນນະພາບ, ໄດ້ມາດຕະຖານ, ຜ່ານອາຫານ ແລະ ຢາ ຫຼື ອຢ ຄວບຄູ່ກັບຢາຫຼວງ. ການສະແດງຊຸດນີ້ນີ້ກໍແປວ່າຢາກເຮັດແນວໃດກໍເຮັດ ໃຫ້ພະຍາຍາມຟື້ນຟູຄວາມເປັນມໍລະດົກ ວັດທະນະທຳຂອງຊາດ ກໍຄືວັດທະນະທຳໃນການໃຊ້ຕຳລາຢາພື້ນເມືອງປົວຄົນທີ່ເຄີຍເກີດພະຍາດລະບາດ, ເກີດພະຍາດຕາມລະດູການເນາະ ແລ້ວກໍສິ່ງທີ່ພວກເຮົາໄດ້ແກ້ຕົກມາແຕ່ລະໄລຍະ ແລ້ວກໍຍັງມີເຊື້ອຊາດລາວ ຄົນລາວເຮົາຈົນມາເຖິງປັດຈຸບັນນີ້ເນາະ. ອັນນີ້ກໍຢາກໃຫ້ມີການສົ່ງເສີມ. ສະນັ້ນ ພວກເຮົານຳທິດສະດີດັ່ງກ່າວຫັ້ນແຫຼະ ເຂົ້າມາຫາພວກທີມງານ ແລ້ວກໍມາໃຫ້ບັນດາສະມາຊິກສະມາຄົມເຮົານີ້ຄົ້ນຄວ້າຊອກທາງອອກ ເອົາສູດຕຳລານັ້ນມາເສີມຂະຫຍາຍ ມາພັດທະນາ ມາກວດສອບໃຫ້ເປັນວິທະຍາສາດເນາະ. ໂດຍສະເພາະອາຈານສີທົນນີ້ກໍແມ່ນໜຶ່ງໃນຜູ້ທີ່ເພິ່ນໄດ້ຖ່າຍທອດອົງຄວາມຮູ້ທີ່ມີປະຫວັດສາດຈາກວັດວາອາຮາມ, ໂດຍສະເພາະເພິ່ນກໍມີຮອດຕຳລາຢາ ກໍແມ່ນຈຸດໜຶ່ງທີ່ມັນຍັງມີໜໍ່ແໜງຫຼາຍ ແລ້ວກໍບ່ອນອື່ນໆຢູ່ໃນທົ່ວປະເທດ ຂໍໃຫ້ຟື້ນຟູ ແລ້ວກໍນຳໃຊ້ຢາພື້ນເມືອງຂອງລາວເຮົາເຂົ້າໃນການປິ່ນປົວຮັກສາ ຈະມີຄວາມປອດໄພສູງ. ສຳລັບງານວາງສະແດງໃນຄັ້ງນີ້ ຈະຊ່ວຍຂັບເຄື່ອນການໃຊ້ຢາພື້ນເມືອງລາວ ໃນການຮັກສາສົມທົບຢາຫຼວງ ແລະ ການແພດທາງເລືອກ ໃນສະຖານທີ່ບໍລິການຂັ້ນຕ່າງໆ, ສົ່ງເສີມຜູ້ຜະລິດ, ທ່າແຮງຈາກຊັບພະຍາກອນທີ່ເປັນຢາ, ຮັກສາພູມປັນຍາຂອງທ້ອງຖິ່ນ, ການສືບສານພັນທຸກຳພືດທີ່ເປັນຢາ ແລະ ອົງຄວາມຮູ້ດັ້ງເດີມຂອງຊາວລາວ, ທັງເປັນການຍົກລະດັບມາດຕະຖານການຜະລິດຢາພື້ນເມືອງລາວ ແລະ ພັດທະນາໃຫ້ສູງຂຶ້ນເປັນກ້າວໆ, ສ້າງຄວາມເຊື່ອໝັ້ນຕໍ່ຜູ້ບໍລິໂພກທາງດ້ານຄຸນນະພາບ, ປະສິດທິພາບ ແລະ ຄວາມປອດໄພ, ໂດຍຈະມີຜູ້ປະກອບການຜະລິດຕະພັນຢາພື້ນເມືອງລາວເຂົ້າຮ່ວມຫຼາຍກວ່າ 30 ຫົວໜ່ວຍທຸລະກິດ. 28 ເດືອນແລ້ວ ແລ້ວເປັນຕົ້ນມາ ເດືອນ 11 ແລ້ວກໍຊິເປັນການເປີດພິທີນັ້ນ ພວກເຮົາແນໃສ່ມື້ວັນທີ 12 ເດືອນ 12 ນີ້ ແລ້ວກໍມື້ທີ່ພວກເຮົາເປັນວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ແລ້ວກໍເປັນວັນທີ່ວ່າພວກເຮົາສ້າງຕັ້ງສະມາຄົມ ກໍແມ່ນວັນທີ 13 ຄືວັນເກີດຂອງປະທານນັ້ນ. ເຊິ່ງວ່າຢູ່ນີ້ໃນນິຕິກຳຂອງພວກເຮົາໄດ້ບັນທຶກເອົາວັນທີ 13 ເດືອນ 12 ເນາະ ເປັນວັນຄ້າຍວັນເກີດຂອງປະທານໄກສອນຄົບຮອບ 150 ປີ. ແລ້ວກໍຖືກໍຢູ່ໃນຫັ້ນກໍເປັນວັນທີ່ພວກເຮົາສ້າງຕັ້ງສະມາຄົມອະນຸລັກຢາພື້ນເມືອງລາວເຮົາຄົບຮອບ 3 ປີ. ສະນັ້ນໃນການເຮັດດັ່ງກ່າວນີ້ ພວກເຮົາກໍຊິມີການສະຫຼຸບຕີລາຄາຄືນຂອງສະມາຄົມເຮົາທີ່ໄດ້ສ້າງຕັ້ງຂຶ້ນມາໄລຍະ 3 ປີນັ້ນ ໄດ້ເຮັດຫຍັງເກີດຂຶ້ນແດ່ ແລ້ວກໍມີການບົດບາດຄວາມສຳຄັນໃນການເຄື່ອນໄຫວແຕ່ລະໄລຍະ. ເພາະສະນັ້ນກໍຈະໄດ້ຕີລາຄາຄືນ ແລ້ວກໍສາມາດກຳນົດທິດທາງແຜນການໃນຕໍ່ໜ້າ. ສະນັ້ນ ຄິດວ່າຈະຕ້ອງໃຫ້ວັນທີທີ່ຈະສິ້ນສຸດນັ້ນ ຄືແມ່ນວັນທີ 13 14 ເນາະ ພວກເຮົາແນໃສ່ ແຕ່ວ່າກໍຊິເປັນຄັ້ງທີສອງເທື່ອນີ້ ແຕ່ວ່າຊິເປັນມີຫຼາຍໆຄັ້ງຕໍ່ໆໄປເນາະ ອາດຈະສະແດງໝູນວຽນໄປ. ອັນເທື່ອນີ້ນີ້ກໍພວກເຮົາກໍຈະໄດ້ເປັນການທັງເຮັດ ແລະ ທັງຮຽນ ແລະ ກໍຖ່າຍທອດບົດຮຽນໃນອະນາຄົດທີ່ຈະທັນພັດທະນາ ແລະ ການວາງສະແດງນີ້ເປັນປະຈຳເນາະ. ອັນນີ້ເປັນອັນໜຶ່ງທີ່ຢາກໃຫ້ທຸກຄົນມີໂອກາດໄດ້ເຂົ້າມາທ່ຽວຊົມວາງສະແດງຜະລິດຕະພັນທີ່ເປັນຢາຂອງພວກເຮົາ. ແຕ່ວ່າເອີ້ນວ່າຢາກໍໄດ້, ຊິເອີ້ນວ່າເປັນຜະລິດຕະພັນທີ່ ການຈັດງານວາງສະແດງຢາພື້ນເມືອງລາວຄັ້ງນີ້ ແມ່ນເຫດການທີ່ສຳຄັນຂອງວຽກງານການແພດ ແລະ ການຢາພື້ນເມືອງ ກະຊວງສາທາລະນະສຸກ ທີ່ສະທ້ອນໃຫ້ເຫັນເຖິງການເສີມຂະຫຍາຍແນວຄວາມຄິດໄກສອນ ພົມວິຫານ ຕໍ່ກັບວຽກງານການແພດ ແລະ ການຢາພື້ນເມືອງລາວ, ໂດຍຕິດພັນເຖິງມໍລະດົກທາງວັດທະນະທຳ ແລະ ຄວາມຮັ່ງມີທາງທຳມະຊາດຂອງປະເທດລາວ ທີ່ຄວນຖືກອະນຸຮັກ ແລະ ພັດທະນາໃຫ້ທັນສະໄໝ.